ສະບາຍດີ, ມື້ນີ້ຊິມາແນະນຳກ້ອງ Canon M50 Mark 2 ເລນ 15-45 ມມ ເນາະ, ເຊິ່ງເປັນເລນມາກັບຕົວເຄື່ອງມັນ. ນີ້ແມ່ນໃສ່ເຄສ ປົກກະຕິແມ່ນບາງໆ ເລນ 15-45 ຕ້ອງປົດລັອກກ່ອນເວລາໃຊ້ງານ. ເລນຊູມຂະໜາດນ້ອຍ ແລະກະກ້ອງ Canon ແລະໂຕນີ້ເປັນກ້ອງ Canon RP Full Frame ເນາະ. ເຮົາຊິມາຖ່າຍ ແລະກະທຽບຄຽງລະຫວ່າງສອງໂຕນີ້ຫັ້ນນະ ວ່າຮູບພາບວິດີໂອເປັນແນວໃດ. ໄປເບິ່ງໄປຊົມນຳກັນ. ໂຕນີ້ ເຄື່ອງໂຕນີ້ແມ່ນປະມານ 60,000 ລາຄາເນາະ. ລາຄາປະມານ 60,000 ໂຕນີ້ແມ່ນ 22,000. ເອົາ ໂຕນີ້ແມ່ນກ້ອງ Canon RP ລາຄາ 60,000 ປາຍ ແລະກະເລນ 24-105 ເນາະ. ໂຕນີ້ສາມາດຊູມໄດ້ໄກພໍສົມຄວນ ລາຄາກະປະມານ 60,000 ເປັນກ້ອງ Full Frame ສາມາດຟລິບຈໍໄດ້ເນາະ, ເຊິ່ງວັດສະດຸກໍມີຄວາມທົນທານແຂງແຮງກວ່າກ້ອງ Canon M50 ເປັນເທົ່າໃດເທົ່າເນາະ. ແຕ່ສຳລັບວິດີໂອນະ ເປັນຈັ່ງໃດ ເຮົາກໍມາເບິ່ງມາຊົມນຳກັນໄດ້. ຊິພາໄປຖ່າຍຮູບຢູ່ວັດອົງຕື້ມະຫາວິຫານ. ອັນນີ້ມາຮອດເຈົ້າໃຫຍ່ອົງຕື້ເນາະ, ດຽວເຮົາຊິລອງກ້ອງໂຕນີ້ ເລນ 24-105 RP Full Frame ລາຄາປະມານ 60,000 ປາຍ, ຕັ້ງເປັນໂໝດອັດຕະໂນມັດ ໂໝດ M ແຕ່ວ່າຕັ້ງອັນຂ້າງໃນເປັນອັດຕະໂນມັດ ຊິໄດ້. ບໍ່ທັນຊູມນີ້ ຖ່າຍກ່ອນ ບໍ່ທັນຊູມ. ໂອ້ ຈະຊູມເຂົ້າ. ໂອ້ ຖືວ່າພາບງາມເດີ. ຕອນນີ້ອອກຈາກວັດແລ້ວເນາະ, ບໍ່ແມ່ນອອກຈາກວັດ ອອກຈາກສິມລະ ມາຢູ່ນອກ. ຫຼັງຈາກໄຫວ້ພະເຈົ້າໃຫຍ່ອົງຕື້ແລ້ວ ກໍອອກມາຖ່າຍຮູບຢູ່ຂ້າງນອກ. ສຳລັບວິດີໂອນີ້ກໍຊິຈົບພຽງເທົ່ານີ້ເນາະ. ສ່ວນວິດີໂອໜ້າເປັນຈັ່ງໃດກໍຢ່າລືມຕິດຕາມເບິ່ງ ຕິດຕາມຊົມໃນຕອນຕໍ່ໄປ. ຂໍຂອບໃຈ.